ະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຕິດຕາມຮັບຊົມຂ່າວ. ໃນຕອນເຊົ້າຂອງວັນທີ 12 ພະຈິກ 2025, ທ່ານ ທອງລຸນ ສີສຸລິດ ປະທານປະເທດ ໄດ້ໃຫ້ກຽດພົບປະໂອ້ລົມຫຼານນ້ອຍເຍົາວະຊົນທັນວາ ໃນໂອກາດເຂົ້າຮ່ວມງານພົບປະຕັ້ງຄ້າຍເຍົາວະຊົນທັນວາທົ່ວປະເທດຄັ້ງທີ 6 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ຈັດຂຶ້ນລະຫວ່າງວັນທີ 10 ຫາ 12 ພະຈິກ 2025 ທີ່ສະໜາມກິລາແຫ່ງຊາດຫຼັກ 16 ນະຄອນຫຼວງວຽງຈັນ. ການພົບປະຄັ້ງນີ້ໂດຍການຕ້ອນຮັບຂອງສະຫາຍ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ສະຫາຍ ອະນຸພາບ ຕຸນາລົມ ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ສະຫາຍ ທອງສະລິດ ມັງໜໍ່ເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ພ້ອມດ້ວຍເລຂາຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ ແລະ ບັນດາແຂວງເຂົ້າຮ່ວມ. ໃນໂອກາດນີ້, ສະຫາຍ ທອງລຸນ ສີສຸລິດ ໄດ້ສະແດງຄວາມຍິນດີທີ່ເຫັນຫຼານນ້ອຍເຍົາວະຊົນມີຄວາມຍິ້ມແຍ້ມແຈ່ມໃສ, ເຫັນໄດ້ຜູ້ທີ່ເປັນອະນາຄົດທີ່ດີຂອງປະເທດຊາດ, ພ້ອມທັງເນັ້ນໜັກໃຫ້ເຍົາວະຊົນທັນວາເອົາໃຈໃສ່ຫຼາຍບັນຫາທີ່ຝາກໄວ້ກັບຄົນຮຸ່ນໃໝ່ ເປັນຜູ້ສືບທອດພາລະກິດຂອງຊາດ ເປັນຕົ້ນ ໃຫ້ເອົາໃຈໃສ່ການສຶກສາຮ່ຳຮຽນ ໃຫ້ມີຄວາມຮູ້ຄວາມສາມາດ ແລະ ເປັນຄົນດີຂອງສັງຄົມ ແລະ ປະເທດຊາດ. ນັກປະຕິວັດ, ນັກຕໍ່ສູ້ ແຕ່ລະລຸ້ນ ແຕ່ລະລຸ້ນ ອົດທົນພະຍາຍາມ ສູ້ເບິດ ເອົາເອກະລາດມາໃຫ້ປະເທດຊາດ, ສູ້ຂັບໄລ່ສັດຕູຕ່າງດ້າວທີ່ມາຮຸກຮານອອກຈາກປະເທດ. ອັນນັ້ນແຫຼະ ອັນນີ້ຢາກເວົ້າໜ້ອຍໜຶ່ງສູ່ພວກທ່ານຟັງ. ພວກທ່ານຄືຊິສຳນຶກບໍ່ຢາກອອກປານໃດ ເປັນຫຍັງຊີວິດມັນຈັ່ງເປັນຈັ່ງນັ້ນ? ແຕ່ວ່ານ້ຳໃຈຢາກຕໍ່ສູ້ເອົາເອກະລາດມາໃຫ້ບ້ານໃຫ້ເມືອງ ໃຫ້ປະເທດຊາດ ໃຫ້ປະຊາຊົນ ພໍ່ເຖົ້າບໍ່ເວົ້າອັນນີ້ ໄດ້ມາສູ່ມື້ນີ້ ດ້ວຍຄວາມຜ່ານຜ່າອຸປະສັກ ດ້ວຍຄວາມພະຍາຍາມ ຄວາມອົດທົນ ເອົາຊີວິດແລກ ເອົາເອກະລາດ ເອົາປະເທດຊາດມາໃຫ້ ສະຖາປະນາໄດ້ 50 ປີແລ້ວປະເທດເຮົາ ແຕ່ວ່າຕໍ່ສູ້ມາຫຼາຍສິບປີ. ຂໍໃຫ້ພວກຫຼານທີ່ເປັນເຍົາວະຊົນ ທີ່ເປັນອະນຸຊົນ ທີ່ເກີດໃໝ່ໃນລຸ້ນໃໝ່ ມາມີຊີວິດຢູ່ຊຸມື້ນີ້ ໄດ້ຮ່ຳໄດ້ຮຽນ ໄດ້ມີຊີວິດທີ່ດີກວ່າແຕ່ກ່ອນ ໃຫ້ຮັກສາເອົາມູນເຊື້ອອັນນີ້ ແລະ ພວກຫຼານຕ້ອງໝັ່ນຮຽນ ໝັ່ນອ່ານ ໝັ່ນຄົ້ນຄວ້າ ຮູ້ປະຫວັດຄວາມເປັນມາຂອງປະເທດຊາດຂອງຕົນ, ຄວາມພີລະອາຫານຂອງປະຊາຊົນ ຕໍ່ສູ້ເພື່ອພາລະກິດປະຕິວັດ ເພື່ອເອົາເອກະລາດມາໃຫ້ ພວກຫຼານຈັ່ງຮູ້ຮັກໂດຍຄວາມເລິກເຊິ່ງຢູ່ໃນຈິດໃຈຂອງພວກຫຼານ. ພວກຫຼານເປັນເຍົາວະຊົນ ເປັນອະນຸຊົນມື້ນີ້ ແມ່ນເປັນອະນາຄົດຂອງປະເທດຊາດ. ພວກຫຼານຈະເປັນຜູ້ຮັກສາ ປົກປັກຮັກສາ ພັດທະນາໃຫ້ປະເທດເຮົານັບມື້ນັບຮຸ່ງເຮືອງຈະເລີນ. ຕັ້ງໃຈຮຽນ ຕັ້ງໃຈສ້າງຕົນເອງໃຫ້ເປັນຄົນທີ່ມີຄວາມຮູ້ຄວາມສາມາດ, ມີນ້ຳໃຈຮັກປະເທດຊາດເຮົານີ້, ຮັກປະຊາຊົນ, ຮັກມູນເຊື້ອຂອງຊາດ. ຮຽນເອົານ້ຳໃຈຂອງຜູ້ນຳປະຕິວັດ, ຜູ້ນຳທີ່ກອບກູ້ເອົາປະເທດຊາດເຮົາມານີ້ ໃຫ້ເຂົ້າຢູ່ໃນຫົວໃຈຂອງພວກຫຼານ ເພື່ອພວກຫຼານຈະເປັນຄົນປອດໃສ, ເປັນຄົນຮັກຊາດທີ່ດູດດຶງ, ເປັນຄົນມີຄວາມຮູ້ຄວາມສາມາດ. ໃນສະພາບປັດຈຸບັນນີ້ ພວກຫຼານຫັ້ນມີທັງໂທລະສັບມືຖື, ມີທຸກສິ່ງທຸກຢ່າງ, ຮຽນນຳໂທລະສັບມືຖື, ຮຽນນຳເຟສບຸກ ຢູທູບ, ເລືອກຮຽນໃຫ້ມັນເປັນປະໂຫຍດ, ແຕ່ຢ່າຊິມົວເມົານຳສິ່ງທີ່ມັນຈະມາກະທົບເຖິງຄຸນສົມບັດຂອງເຮົາໄປທາງໃໝ່. ອັນດີກໍມີຫຼາຍ, ແຕ່ອັນບໍ່ດີຂອງສື່ອອນລາຍນີ້ກໍຫຼາຍເດ້. ພວກຫຼານຕ້ອງຮູ້ຮຽນ ຮູ້ເລືອກໃຊ້ມັນ. ຄັນເລືອກໃຊ້ມັນໄດ້ ຈະເປັນປະໂຫຍດໃຫ້ແກ່ຕົນເອງຂອງພວກຫຼານ. ພວກຫຼານຕ້ອງສືບຕໍ່ເປັນຜູ້ກໍ່ສ້າງ ເປັນຜູ້ພັດທະນາຕໍ່ໄປ. ຢ່າປ່ອຍໃຫ້ຜູ້ອື່ນເຂົ້າມາກໍ່ກວນ ເຂົ້າມາດ້ອຍຄ່າປະເທດເຮົາ. ຄັນຢາກເຮັດໄດ້ແນວນັ້ນ ມີແຕ່ພວກຫຼານຮຽນ, ຮຽນແລ້ວຮຽນອີກ, ຮຽນຕໍ່ໆໄປ, ຮຽນເອົາຄວາມຮູ້, ຮຽນເອົາຄຸນສົມບັດສຳຄັນ, ຮຽນເອົາຄວາມສະຫຼາດສະຫຼຽວ, ຮຽນເອົາຈັນຍາທຳ ຈັນຍາບັນເຂົ້າມາໃສ່ຫົວໃຈຂອງພວກເຮົາ. ພວກຫຼານຈຶ່ງຈະພາຕົວເອງ ພາປະເທດຊາດກ້າວໜ້າໄປໄດ້. ພວກຫຼານຂໍປະຕິຍານວ່າ ໜຶ່ງ ຈະຝຶກຝົນຫຼໍ່ຫຼອມຕົນເອງໃຫ້ກາຍເປັນເຍົາວະຊົນທັນວາທີ່ດີເດັ່ນ, ມີຄຸນສົມບັດສິນທຳປະຕິວັດ, ຕັ້ງໜ້າຄົ້ນຄວ້າຮ່ຳຮຽນ, ເປັນພົນລະເມືອງດີຂອງຊາດ, ເປັນລູກທີ່ດີຂອງພໍ່ແມ່, ເປັນລູກສິດທີ່ດີຂອງຄູອາຈານ ແລະ ຈະຂໍເປັນໜໍ່ແໜງ, ເປັນຜູ້ສືບທອດທີ່ດີຂອງພັກ ແລະ ຂອງຊາດໃນອະນາຄົດ. ສອງ ພວກຫຼານຈະສະແຫວງຫາຄວາມຮູ້ສິ່ງໃໝ່ ເພື່ອພັດທະນາປະເທດຊາດໃນອະນາຄົດ. ສາມ ຈະຍົກສູງຄວາມສາມັກຄີກັບໝູ່ເພື່ອນ ເຍົາວະຊົນອະນຸຊົນລາວບັນດາເຜົ່າໃນຂອບເຂດທົ່ວປະເທດ. ເຍົາວະຊົນ ພວກເຮົາມາສັນຍາກັນ ເຮັດໄດ້ບໍ່? ໄດ້. ອີກຄັ້ງ ເຮັດໄດ້ບໍ່? ໄດ້. ເພື່ອພາລະກິດຂອງຊາດ ເຍົາວະຊົນ ກຽມພ້ອມ ກຽມພ້ອມ ກຽມພ້ອມ. ເພື່ອພາລະກິດຂອງຊາດ ເຍົາວະຊົນ ກຽມພ້ອມ ກຽມພ້ອມ ກຽມພ້ອມ. ຈົບຂ່າວ. ສະບາຍດີ.